າກິນ ພາເລາະ. ສະບາຍດີ, ຕອນນີ້ຍຸງເດີນທາງມາຮອດວັງວຽງເປັນທີ່ຮຽບຮ້ອຍ. ຫຼັງຈາກທີ່ເຮົານັ່ງລົດມາຕັ້ງແຕ່ນະຄອນຫຼວງວຽງຈັນ ໃຊ້ເວລາຢູ່ປະມານເກືອບ 4 ຊົ່ວໂມງ, ກະຂັບຊ້າໜ້ອຍໜຶ່ງ ເພາະຫົນທາງກຳລັງແປງຢູ່. ອັນນີ້ກໍຈະເປັນບັນຍາກາດພາຍໃນເມືອງ, ເຊິ່ງໃນມື້ນີ້ວ່າຈະໄປລ່ອງເຮືອລ່ອງແພ. ບໍ່ຮູ້ວ່າຊິທັນບໍ່, ຕອນນີ້ກໍປະມານ 4 ໂມງຕົງແລ້ວ. ດຽວກໍລອງເບິ່ງວ່າຖ້າທັນກໍຊິໄປ, ແຕ່ກໍຊິຫາໂອກາດໄປໃຫ້ໄດ້, ເພາະວ່າຈະຢູ່ວັງວຽງນີ້ອີກປະມານ 5 ມື້ ແລ້ວກໍຊິຂຶ້ນກາສີອີກ. ດຽວລອງຕິດຕາມກັນເບິ່ງເນາະ. ສຳລັບ EP ນີ້ເຮົາຊິໄປເບິ່ງບັນຍາກາດພາຍໃນເມືອງວັງວຽງ, ເຮົາຊິເອົາແບບ exclusive ທຸກຢ່າງເລີຍ. ແຕ່ວ່າຕອນນີ້ເຮົາມາຮອດແລ້ວ, ເຮົາກຳລັງຊອກບ່ອນພັກຢູ່. ໄປຊອກບ່ອນພັກກ່ອນຕອນນີ້. ຕອນນີ້ເດີນທາງມາຮອດທີ່ພັກເປັນທີ່ຮຽບຮ້ອຍແລ້ວ, ຊື່ວ່າໂດມອນ. ກະມາເບິ່ງວິວທາງຫຼັງໜ້ອຍໜຶ່ງ, ຖືວ່າເປັນວິວທີ່ສວຍງາມຫຼາຍ, ຊິໃຫ້ເບິ່ງເດີ. ອັນນີ້ກໍຈະມີແຂກໜ້ອຍແດ່ ເພາະວ່າເປັນໄລຍະ low season. ທາງຫຼັງກໍຈະເປັນນ້ຳຊອງ ກໍຈະເປັນຜາຕັ້ງ. ໃນບໍລິເວນນີ້ກໍຈະເປັນແຄມນ້ຳທາງຫຼັງ ທີ່ມີຕູບມີຫຍັງຫັ້ນນະ, ເຂົາເຈົ້ານັ່ງກິນຈິບເບຍເບົາໆ ກິນອາຫານກາງຄ່ຳກາງຄືນ ຫຼືວ່າຕອນເວັນກໍໄດ້. ດຽວມື້ໜຶ່ງຍຸງຊິໄປລ່ອງເຮືອກ່ອນ ລ່ອງແພກ່ອນ ເພາະວ່າມັນເວລາເຂົາເຈົ້າຊິປິດແລ້ວ, ດຽວຕ້ອງທ່ຽວໄປ. ຕອນນີ້ມາຮອດຈຸດທີ່ພວກເຮົາກຳລັງຊິສະຕາດໄປລ່ອງເຮືອເປັນທີ່ຮຽບຮ້ອຍລະ, ກະກຽມໄມ້ພາຍ. ດຽວມື້ໜຶ່ງເຮົາເດີນທາງໄປຈຸດປ່ອຍເຮືອ ແລ້ວກະຊິລ່ອງເຮືອກັນ. ເປັນຮອບສຸດທ້າຍພໍດີ, ແລງໆ ຄ່ຳໆ ແລ້ວ ເກືອບບໍ່ທັນ. ໂອເຄ ດຽວເຮົາໄປມ່ວນນຳກັນ. ແລະຕອນນີ້ມາຮອດຈຸດສະຕາດທີ່ກຳລັງຈະປ່ອຍແພເປັນທີ່ຮຽບຮ້ອຍແລ້ວ, ເອີ້ນວ່າເຮືອຫັ້ນເນາະ, ລ່ອງເຮືອ ລ່ອງເຮືອ 5 ກິໂລແມັດ. ໄລຍະທາງຂອງການລ່ອງເຮືອໃຊ້ເວລາໜ້າຈະປະມານ 20 ນາທີ, ຖືວ່າຕ່ຳສຸດແລ້ວນີ້. ນ້ຳຕື້ນແດ່ ເພາະວ່າໄລຍະນີ້ມັນເປັນໄລຍະທີ່ ເອີ້ນວ່າຈັ່ງໃດ ຍາມແລ້ງເນາະ, ຍາມແລ້ງ ບໍ່ແມ່ນຍາມຝົນເດ້, ຍາມແລ້ງ ມັນກໍເລີຍເຮັດໃຫ້ນ້ຳນີ້ແຫ້ງລົງຫຼາຍ. ຈາກປົກກະຕິທີ່ຍຸງຢືນຢູ່ປັດຈຸບັນນີ້ນີ້ ມັນຈະມີນ້ຳ ແຕ່ວ່າຕອນນີ້ນີ້ແຫ້ງລົງຫຼາຍຈົນເຫັນຮອດນີ້ພຸ້ນລະ. ກະມື້ໜຶ່ງ ຖ້າເພິ່ນເອົາເຮືອລົງ ເຮົາກະຊິໄປລ່ອງເຮືອນຳກັນເນາະ, ມ່ວນໆ ຢູ່ທີ່ວັງວຽງ. ຕອນນີ້ອອກເຮືອມາໄດ້ແລ້ວປະມານ 50 ແມັດ, ກະຖືວ່າຈະລຸຍໜ້າໄປສູ່ຈຸດທີ່ວ່າເຮົາຊິຂຶ້ນ. ທີມງານເຮົາຢູ່ຂ້າງໜ້າອີກລຳ ເບົາໆ ບໍ່ເບົາລະຄັນເມົານະ. ໄປ let's go.